ສະບາຍດີ, ມື້ນີ້ພວກເຮົາຈະມາອະທິບາຍກ່ຽວກັບການກຳມະຈອນ ແລະ ການນັບຫາຍໃຈ. ວິທີການນັບການກຳມະຈອນ ຕ້ອງມີໂມງທີ່ມີເຂັມວິນາທີທີ່ເດີນໄດ້ດີ. ໜຶ່ງ ໃຫ້ຄົນເຈັບຢູ່ໃນທ່າສະບາຍ, ບອກໃຫ້ເຂົາເຈົ້າຮູ້ວ່າເຮົາຈະເຮັດຫຍັງ. ສອງ ໃຊ້ປາຍນິ້ວຊີ້ນິ້ວກາງວາງລົງບ່ອນກຳມະຈອນ, ບີບລົງເບົາໆ, ຫ້າມບີບແຮງ ຫຼື ໃຊ້ໂປ້ມືບີບ. ພ້ອມທັງເບິ່ງເຂັມວິນາທີ ແລະ ນັບໄປພ້ອມວ່າມັນເຕັ້ນຈັກບາດ ຫຼື ຈັກເທື່ອຕໍ່ 1 ນາທີ ຫຼື 15 ວິນາທີ ຫຼື 30 ວິນາທີ. ສາມ ຖ້ານັບເອົາຄົນເຕັມ 1 ນາທີ ໃຫ້ໄລ່ເອົາໂລດຕາມທີ່ນັບໄດ້ທີ່ມັນເຕັ້ນນັ້ນ. ສີ່ ຖ້ານັບເອົາມັນເຕັ້ນຕໍ່ 15 ວິນາທີ ໃຫ້ເອົາສີ່ມາຄູນອອກເລີຍ. ຫ້າ ຖ້ານັບເອົາ 30 ວິນາທີ ໃຫ້ເອົາສອງມາຄູນແລ້ວໄລ່ອອກເລີຍ. ກຳມະຈອນເຕັ້ນປົກກະຕິ. ເດັກນ້ອຍເກີດໃໝ່ 120 ຫາ 140 ເທື່ອຕໍ່ນາທີ. ເດັກນ້ອຍ 90 ເທົ່າ 120 ເທື່ອຕໍ່ນາທີ. ຜູ້ໃຫຍ່ 70 ຫາ 80 ເທື່ອຕໍ່ນາທີ. ຜູ້ເຖົ້າ 60 ຫາ 90 ເທື່ອຕໍ່ນາທີ. ເດັກຢູ່ໃນທ້ອງ 140 ຫາ 160 ເທື່ອຕໍ່ນາທີ. ຄົນປົກກະຕິ ກຳມະຈອນເຕັ້ນ 60 ເທື່ອຕໍ່ນາທີ ແມ່ນກຳມະຈອນເຕັ້ນຊ້າ. ກຳມະຈອນເຕັ້ນ 100 ເທື່ອຕໍ່ນາທີ ແມ່ນກຳມະຈອນເຕັ້ນໄວ. ກຳມະຈອນປ່ຽນແປງເວລາຕື່ນເຕັ້ນ, ຕົກໃຈ, ອອກແຮງງານຕາມອາຍຸການ. ການນັບການຫາຍໃຈ ເພື່ອກວດເບິ່ງການຫັນໃຈວ່າປົກກະຕິຫຼືບໍ່, ໄວຫຼືຊ້າ. ກ່ອນຈະນັບການຫັນໃຈ, ເຮົາບໍ່ຄວນໄປບອກຄົນເຈັບວ່າເຮົາຈະນັບການຫັນໃຈຂອງເຂົາເຈົ້າ, ເພາະບາງທີເຂົາອາດຈະກັ້ນຫາຍໃຈໄວ້ຖ້າເຂົາເຈົ້າຮູ້. ການນັບການຫັນໃຈແມ່ນການນັບຫັນໃຈເຂົ້າ ແລະ ການຫັນໃຈອອກແມ່ນຈະນັບເອົາໜຶ່ງເທື່ອ ຫຼືວ່ານັບ 15 ວິນາທີຄູນສີ່ ຫຼືວ່ານັບເອົາ 30 ວິນາທີແລ້ວຄູນສອງກໍໄດ້ຄືກັນ. ຄົນເຮົາປົກກະຕິຫັນໃຈ 16 ຫາ 20 ເທື່ອຕໍ່ນາທີ. ຖ້າ R ຫຼາຍກວ່າ 40 ຫຼື R ໜ້ອຍກວ່າ 8 ແມ່ນຢູ່ໃນຂັ້ນອັນຕະລາຍ, ຕ້ອງໄປຫາໝໍ. ຖ້າຜິດພາດປະການໃດ ຕ້ອງຂໍໂທດຂໍອະໄພ. ຂໍຂອບໃຈ.